ດ້ວຍຄະນະຜູ້ແທນຂັ້ນສູງ ໄດ້ລົງຕິດຕາມ ແລະ ຢ້ຽມຊົມການຫັດແອບຝຶກອົບຮົມຕີພິເສດ ພາຍໃຕ້ລະຫັດໄຕ້ຝຸ່ນ 2026 ຢູ່ທີ່ສະໜາມຫັດແອບວິທະຍາຄານນາຍທະຫານບົກກົມມະດຳ. ການຝຶກຊ້ອມດັ່ງກ່າວ ເປັນການຝຶກຝົນເປັນຕົ້ນດ້ານລະບຽບວິໄນ ແລະ ສິລະປະຍຸດຍຸດທະວິທີໃຫ້ເຂັ້ມງວດ, ຫັນເຂົ້າສູ່ແບບແຜນທັນສະໄໝ ເພື່ອເຮັດໃຫ້ກຳລັງຕີພິເສດມີຄວາມ ນີ້ຄືການຊ້ອມຮົບລາວຣອດ ຫຼືວ່າໄຕ້ຝຸ່ນ 2026 ລາວ-ຣັດເຊຍຝຶກຊ້ອມກັນຢູ່ນະຄອນຫຼວງວຽງຈັນ. ສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກຄລິບໜຶ່ງ. ຂໍຍົກຍ້າຍຊ້າຍສວຍອອກຈາກຄົນຕິດຖ້ຳ ອອກຈາກຂ່າວຄົນຕິດປ່າ. ຄລິບນີ້ຈະຂໍແຫວກແນວ ມາລາຍງານ ມານຳສະເໜີກ່ຽວຂ້ອງກັບການຝຶກຊ້ອມໄຕ້ຝຸ່ນລະຫວ່າງລາວ ແລະ ຣັດເຊຍ ເຊິ່ງຝຶກຊ້ອມກັນມາຫຼາຍປີ, ເຊິ່ງຮອດລະດູການນີ້ມາທຸກໆປີ ກໍຈະມີການຝຶກຊ້ອມກັນຢູ່ທັງນະຄອນຫຼວງວຽງຈັນນີ້ເປັນປະຈຳທຸກໆປີເນາະ. ເຫດການຈະມ່ວນຈະມັນແນວໃດ ດຽວຂ້ອຍຈະນຳພາທຸກຄົນໄປນຳສະເໜີກັນແລ້ວກັນທ່ານຜູ້ຊົມເນາະ. ເຊິ່ງປີນີ້ນີ້ມີການຝຶກຊ້ອມທີ່ແຕກຕ່າງຈາກທຸກໆປີທີ່ຜ່ານມາ ເພາະວ່າຈະເນັ້ນໄປທີ່ໜ່ວຍລົບພິເສດ ຫຼືວ່າໜ່ວຍຕີພິເສດໃນພາສາລາວນັ້ນເອງເນາະ. ໜ່ວຍຕີພິເສດຂອງລາວຂອງພວກເຮົາກໍເລີ່ມມີມາດຕະຖານສູງຂຶ້ນ, ບໍ່ວ່າຊຸດອາວຸດຍຸດໂທປະກອນ, ໝວກ, ຕິດກ້ອງອີ່ຫຍັງຕ່າງໆ ມີໝົດ ທັງກ້ອງກາງຄອກ ກ້ອງກາງຄືນ ເລີ່ມມີມາແລ້ວເນາະ. ເຊິ່ງຍ້ອນຫຼັງໄປປະມານ 4 ເຖິງ 5 ປີຫຼັງ ສິ່ງຂອງອາວຸດຍຸດໂທປະກອນຊຸດເຫຼົ່ານີ້ບໍ່ມີ, ເລີ່ມມີມາຕັ້ງແຕ່ທ້າຍປີກາຍມາຮອດປີນີ້ເນາະ. ເຖິງວ່າຈະເປັນກອງທັບນ້ອຍ ແຕ່ຂໍໃຫ້ມັນຕ່ອຍໜັກກໍແລ້ວກັນທ່ານຜູ້ຊົມ. ເຫດການຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມຄລິບເຫຼົ່ານີ້ພ້ອມໆກັນເລີຍ. ຂໍ້ມູນຈາກໂທລະພາບກອງທັບ ໄປຊົມເລີຍ. ປັດຈຸບັນຄະນະຝຶກອົບຮົມ ແລະ ພະນັກງານນັກຮົບຂອງກອງທັບປະຊາຊົນລາວ ແມ່ນພວມສຸມໃສ່ຖອດຖອນບົດຮຽນອັນລ້ຳຄ່າຈາກບັນດາຊ່ຽວຊານດ້ານການທະຫານທີ່ມີປະສົບການສູງຈາກກອງທັບແຫ່ງສະຫະພັນຣັດເຊຍ ໃນການຝຶກອົບຮົມຕີພິເສດພາຍໃຕ້ລະຫັດໄຕ້ຝຸ່ນ 2026. ການຝຶກອົບຮົມໃນຄັ້ງນີ້ ບັນດາຜູ້ຊ່ຽວຊານຈາກກອງທັບຣັດເຊຍໄດ້ດຳເນີນການຖ່າຍທອດບົດຮຽນ ພ້ອມທັງແນະນຳຍຸດທະວິທີການສູ້ຮົບບົນສະພາບພູມສັນຖານຕົວຈິງຢ່າງໃກ້ຊິດ. ເນື້ອໃນຕົ້ນຕໍແມ່ນເລັງໃສ່ການຝຶກແອບພາກສະໜາມ, ການກຳນົດຈຸດຍຸດທະສາດ ແລະ ເຕັກນິກຕີພິເສດໃນສະພາບແວດລ້ອມທີ່ກົດດັນ ແລະ ສັບສົນ, ເພື່ອເຮັດໃຫ້ພະນັກງານນັກຮົບກອງທັບປະຊາຊົນລາວມີຄວາມຊຳນິຊຳນານ, ເດັດດ່ຽວ, ໜັກແໜ້ນ ແລະ ສາມາດຮັບມືກັບທຸກສະຖານະການໄດ້ຢ່າງທັນການ. ທັງສອງຝ່າຍກໍໄດ້ມີຄວາມເປັນເອກະພາບ. ໜຶ່ງ ຖືວ່າເອກະພາບກ່ຽວກັບຫົວບົດການຫັດແອບ. ສອງ ຖືວ່າການຝຶກການນຳໃຊ້ອາວຸດຍຸດໂທປະກອນ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວເຮັດໜ້າທີ່ສູ້ຮົບທາງບົກ, ທາງນ້ຳ ແລະ ທາງອາກາດຂອງຕີພິເສດ. ຜ່ານການຝຶກອົບຮົມຕົວຈິງ ເຫັນໄດ້ວ່າ ພະນັກງານນັກຮົບກອງທັບປະຊາຊົນລາວທຸກສະຫາຍ ແມ່ນມີຄວາມຕັດສິນໃຈສູງ, ມີລະບຽບວິໄນເຂັ້ມງວດ ແລະ ສາມາດກຳໄດ້ບັນດາເນື້ອໃນຈິດໃຈ, ບົດຮຽນ, ຍຸດທະວິທີ ທີ່ຄູຝຶກຖ່າຍທອດໃຫ້ໄດ້ເປັນຢ່າງດີ. ການຝຶກອົບຮົມຕີພິເສດໄຕ້ຝຸ່ນ 2026 ບໍ່ພຽງແຕ່ເປັນຂີດໝາຍແຫ່ງການພັດທະນາພະນັກງານນັກຮົບກອງທັບປະຊາຊົນລາວໃຫ້ກ້າວເຂົ້າສູ່ຄວາມທັນສະໄໝເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືລະຫວ່າງສອງກອງທັບລາວ-ຣັດເຊຍໃຫ້ໝັ້ນຄົງ. ການຊ້ອມຮົບຮ່ວມພາຍໃຕ້ລະຫັດລາໂລດ 2026 ລະຫວ່າງກອງທັບປະຊາຊົນລາວ ແລະ ກອງທັບແຫ່ງສະຫະພັນຣັດເຊຍ ເຂົ້າຮ່ວມຮັບຊົມໂດຍສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບແຫ່ງສະຫະພັນຣັດເຊຍ, ມີບັນດາອະດີດການນຳຂັ້ນສູງ, ຄະນະຊີ້ນຳການຊ້ອມຮົບຮ່ວມ, ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ການຊ້ອມຮົບຮ່ວມລາໂລດ 2026 ໃນປີນີ້ ແມ່ນເປັນການສືບຕໍ່ຜັນຂະຫຍາຍມູນເຊື້ອຄວາມສາມັກຄີ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງສອງຊາດສອງກອງທັບລາວ-ຣັດເຊຍໃຫ້ກ້າວສູ່ລວງເລິກ. ໃນຕະຫຼອດໄລຍະການຝຶກຊ້ອມ, ພະນັກງານນັກຮົບທັງສອງຝ່າຍໄດ້ສຸມສະຕິປັນຍາ, ກຳລັງກາຍ ແລະ ກຳລັງໃຈ ເຂົ້າໃນການແລກປ່ຽນບົດຮຽນທາງດ້ານຍຸດທະວິທີ, ການປະສານງານລະຫວ່າງເຫຼົ່າຮົບ, ການນຳໃຊ້ວິທະຍາສາດເຕັກໂນໂລຊີການທະຫານທີ່ທັນສະໄໝ, ຕະຫຼອດຮອດການຝຶກຊ້ອມຍິງລູກປືນຈິງໃນສະຖານະການຈຳລອງ, ຕ້ານການກໍ່ການຮ້າຍ ແລະ ການຮັກສາຄວາມສະຫງົບ. ຮູ້ສຶກ ເປັນກຽດ ແລະ ກໍພາກພູມໃຈທີ່ສຸດ ທີ່ວ່າໄດ້ເຂົ້າຮ່ວມຈັດຕັ້ງຊ້ອມຮົບຮ່ວມລາວ-ຣັດເຊຍໃນຄັ້ງນີ້ເນາະ, ໂດຍສະເພາະການເຂົ້າຮ່ວມກະກຽມທາງດ້ານເນື້ອໃນກັບຝ່າຍຣັດເຊຍ ແລະ ການປະສານງານ, ການບັນຊາຮ່ວມກັບຝ່າຍຣັດເຊຍ ຖືວ່າເປັນບັນຫາທີ່ວ່າມີຄວາມສຳຄັນທີ່ສຸດ, ຊຶ່ງພວກເຮົາສາມາດໄດ້ຮັບບົດຮຽນເນາະ, ຖອດຖອນບົດຮຽນນຳເພື່ອນ ແລະ ກໍໄດ້ຮັບບົດຮຽນຫຼາຍດ້ານ, ໂດຍສະເພາະແມ່ນບົດຮຽນອັນໃໝ່ທີ່ມີລັກສະນະທັນສະໄໝ, ຊຶ່ງສິ່ງເຫຼົ່ານີ້ນີ້ຈະສາມາດຊ່ວຍໃຫ້ເຮົານີ້ນຳໄປໝູນໃຊ້ໃນວຽກງານອົບຮົມຂອງພວກເຮົາ ແລະ ກໍຄືວຽກງານສູ້ຮົບຂອງກົມກອງພວກເຮົາໃຫ້ມັນດີຂຶ້ນເນາະ, ໃຫ້ມີຄວາມທັນສະໄໝ ແລະ ຮັບປະກັນໃນການເຮັດໜ້າທີ່ສູ້ຮົບ. ຜົນສຳເລັດຂອງການຊ້ອມຮົບຮ່ວມລາໂລດ 2026 ບໍ່ພຽງແຕ່ເປັນການຍົກລະດັບຂີດຄວາມສາມາດ, ຄວາມພ້ອມໃນການສູ້ຮົບຈາກປະສົບການຕົວຈິງໃຫ້ແກ່ກອງທັບປະຊາຊົນລາວ ໃນການປົກປັກຮັກສາປະເທດຊາດເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ, ຄວາມໄວ້ເນື້ອເຊື່ອໃຈຍຸດທະສາດ ແລະ ການຮ່ວມມືລະຫວ່າງສອງກອງທັບລາວ ແລະ ຣັດເຊຍ ໃຫ້ມີຄວາມໝັ້ນຄົງ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ເຫັນບໍ່ທຸກຄົນເນາະ, ທຸກປະເທດ ທຸກກອງທັບ ລ້ວນແລ້ວແຕ່ມີການຊ້ອມຮົບກັບພັນທະມິດ, ບໍ່ວ່າຈະປະເທດໃດໆກໍເຊັ່ນດຽວກັນ. ລາວເຮົາກໍຄືກັນ, ເຖິງວ່າປະເທດລາວເຮົາຈະເປັນປະເທດນ້ອຍໆ, ຈະເປັນກອງທັບນ້ອຍໆ, ຖ້າມາສົມທຽບຢູ່ໃນອາຊຽນຂອງພວກເຮົານີ້, ກອງທັບຂອງພວກເຮົາກໍຊິຢູ່ໃນພຸ້ນແຫຼະ ປາຍແຖວພຸ້ນແຫຼະ ປາຍແຖວ. ແມ້ແຕ່ກອງທັບກຳປູເຈຍກໍຍັງວ່າຢູ່ໃນອັນດັບຂັ້ນທີ່ດີກວ່າເຮົາ ທ່ານຜູ້ຊົມ. ຖ້າຈຳບໍ່ຜິດນີ້ ກຳປູເຈຍໜ້າຈະຢູ່ໃນອັນດັບແປດ, ອັນດັບເກົ້າໜ້າຈະເປັນຂອງກອງທັບປະຊາຊົນລາວຂອງພວກເຮົາ. ດ້ວຍຄວາມວ່າປະຊາກອນເຮົາກໍນ້ອຍ, ອາວຸດຍຸດໂທປະກອນກໍບໍ່ຫຼາຍຄືກອງທັບປະເທດອື່ນເຂົາ. ແຕ່ວ່າປັດຈຸບັນນີ້ມັນຍຸກໃໝ່ແລ້ວ, ລາວເຮົາກໍຫັນປ່ຽນທິດທາງໄດ໋. ເຖິງແມ່ນວ່າກອງທັບຈະນ້ອຍ, ອາວຸດບໍ່ຫຼາຍ, ແຕ່ຂໍໃຫ້ມັນເປັນອາວຸດທີ່ຄ່ອນຂ້າງວ່າໜັກ ແລະ ຊົງພະລັງ ແລະ ກໍຂໍໃຫ້ຄວາມຮູ້ຄວາມສາມາດອ້າຍນ້ອງທະຫານ ຂໍໃຫ້ມັນເກັ່ງ ແລະ ກໍເຂັ້ມແຂງ. ເພາະສະນັ້ນ ເຮົາຈຶ່ງມຸ່ງໝັ້ນໄປແນວທາງນ້ອຍກະທັດຮັດ, ແຕ່ວ່າຄວາມສາມາດເຂັ້ມແຂງ ໃຫ້ມັນທຽບເທົ່າໃສ່ກັບປະເທດອື່ນໃນໂລກນີ້ນັ້ນເອງ ທ່ານຜູ້ຊົມເນາະ. ອັນນີ້ກໍຄືການຮ່ວມໄມ້ຮ່ວມມືລະຫວ່າງກອງທັບລາວ ແລະ ກອງທັບຣັດເຊຍ. ການທີ່ອອກມາເຮັດຄລິບເຮັດຂ່າວ ບໍ່ໄດ້ຫວັງວ່າຈະມາອວດໂອ້ ວ່າເກັ່ງວ່າດີ ວ່າມີອາວຸດຍຸດໂທປະກອນເໜືອກວ່າຊາດອື່ນເນາະ, ບໍ່ໄດ້ມາອວດໂອ້ຂະໜາດນັ້ນ ເພາະເຮົາກໍເຂົ້າໃຈດີ ກອງທັບເຮົາເປັນກອງທັບນ້ອຍ, ງົບປະມານບໍ່ຫຼາຍ, ກໍອາໄສແຕ່ເພື່ອນບ້ານເພື່ອນມິດທີ່ມາຊ່ວຍຝຶກຊ່ວຍສອນໃຫ້. ກໍຫວັງວ່າອະນາຄົດພາຍພາກໜ້າ ກອງທັບເຮົາກໍຈະເຕີບໃຫຍ່ເຂັ້ມແຂງ ແລະ ກໍດູແລປະຊາຊົນພາຍໃນປະເທດໃຫ້ຢູ່ດີກິນດີ ແລະ ກໍໃຫ້ປະຊາຊົນນອນຫຼັບກິນອີ່ມ ແບບໃຫ້ມັນມີແບບມີຄວາມສຸກ ໂດຍທີ່ບໍ່ຕ້ອງລະແວງວ່າຊິເກີດອີ່ຫຍັງຂຶ້ນຕື່ມຫັ້ນນະ ທ່ານຜູ້ຊົມ ເອັຟຊີ ແຟນຄລັບເນາະ. ກໍຂໍຝາກອີກຄລິບໜຶ່ງກໍແລ້ວກັນເດີ, ຄລິບນີ້ກໍໄດ້ ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຂ່າວຄາວ ຂໍ້ມູນຂ່າວສານນີ້ໄດ້ມາຈາກໃຜ? ບາງຄົນກໍບໍ່ພໍໃຈນູ້ນນີ້ນັ້ນ. ຄວາມຈິງແລ້ວທຸກຂ່າວທີ່ກ່ຽວຂ້ອງກັບການທະຫານ ຄືໄດ້ມາຈາກໂທລະພາບທາງກອງທັບ. ເຂົາເຈົ້າເຜີຍແຜ່ອອກໄປທົ່ວໂລກແລ້ວເນາະ, ບໍ່ໄດ້ເປັນຄວາມລົງຄວາມລັບ. ຄັນໂຕໃດເປັນຄວາມລັບ ທາງໂທລະພາບທາງກອງທັບ ເຂົາເຈົ້າຄົງຈະບໍ່ອອກມາເຄື່ອນໄຫວ ແລະ ບໍ່ເອົາອອກທີວີດອກ. ຝາກໄວ້ໃຫ້ຄິດອີກຄລິບໜຶ່ງກໍແລ້ວກັນ. ສະບາຍດີ.